ສະບາຍດີ ສະບາຍດີພີ່ນ້ອງ ຂ້ອຍຢູ່ຈັສກາເດີພີ່ນ້ອງເດີ. ເຫັນບໍ່ ຈັສກາ ເມືອງຈັສກາ. ຢູ່ໃນເມືອງຈັສການີ້ຊິແມ່ນມີມໍໂຕໜຶ່ງ ທີ່ວ່າໃກ້ໆກັນກັບອັນນ່າ ທາງໜ້າຂອງໄລບຣາຣີນີ້ ໄລບຣາຣີຢູ່ໝ່ອງນີ້ ແລ້ວກະໝ່ອງເຂົາເຈົ້າເສັງອັນນັ້ນ ພວກອັນເສັງລາຍເຊັນຢູ່ບ່ອນນີ້. ນີ້ມັນມີຫ້ອງການຕຳຫຼວດເດີພີ່ນ້ອງ. ແລ້ວເວລາຂ້ອຍຍ່າງມານີ້ນະ ຂ້ອຍຍ່າງມາທາງເບື້ອງນີ້ນີ້ ຍ່າງມາຂ້າມທາງມານີ້ ຂ້ອຍກໍເລີຍມາເຫັນອັນໝ່ອງນີ້ພີ່ນ້ອງ. ໝ່ອງນີ້ຊິເປັນທາງທີ່ຍ່າງລົງໄປຊອດທີ່ໝ່ອງໂຮງໜັງ ຫຼືວ່າຮ້ານວາຍຢູ່ພຸ້ນ ໃກ້ໆພຸ້ນພີ່ນ້ອງ. ແລະນີ້ ທາງຂ້າງນີ້ຊິເປັນອັນນັ້ນ ຂົວລອດໄປ ຂ້າມຂົວ ຂ້າມອັນຂົວລອດໄປ ເທິງຫັ້ນແມ່ນຖະໜົນ 41 ຈັສກາເນາະພີ່ນ້ອງເນາະ. ເພິ່ນເຮັດແລ້ວແລ້ວ ງາມໆ ພີ່ນ້ອງ ມາເບິ່ງເດີ ມາເບິ່ງ. ຍ່າງໄປ ເວລາເຮົາຍ່າງໄປ ຍ່າງໄປ ແລ້ວຊິຂ້າມຂົວນີ້ໄປ ຂ້າມຂົວໄປ ແລ້ວໄປຮອດຮ້ານວາຍ ແລ້ວກໍໄປ ມັນມີອັນນັ້ນ ຮ້ານອັນໜັງ ແລ້ວກໍມີຮ້ານອັນເບເກີຣີຫັ້ນນະ ຮ້ານເຮັດຂະໜົມເບເກີຣີນັ້ນແຫຼະ ພີ່ນ້ອງ. ງາມໆ ຂ້ອຍຫາກະມາເຫັນ ຂ້ອຍມາຍ່າງ ເຫັນບໍ່ ອາກາດກະດີໆ ມາຍ່າງເດີພີ່ນ້ອງເດີ ມາຍ່າງຂ້າມຂົວນີ້. ຜູ້ໃດຢູ່ໃກ້ໆແຖວນີ້ນີ້ນະ ຍ່າງຂ້າມຂົວຂຶ້ນໄປນີ້ກະຊິໄປຮອດວໍກຣີນ ຟາກວໍກຣີນໄປຫັ້ນ ແລະກາຍວໍກຣີນໄປກະຊິໄປຫາແມັກໂດນັລແກັສສະເຕຊັນຢູ່ພຸ້ນ. ພີ່ນ້ອງມາຍ່າງເດີ ອອກກຳລັງກາຍ ບໍ່ຍາກ ບໍ່ໄດ້ໄປໄກເດີ ຢູ່ໃກ້ໆນີ້ກະມີຍ່າງໄປ. ຖ້າວ່າຍ່າງແຕ່ນີ້ໄປຮອດບ້ານຂ້ອຍ ຊິມີຢູ່ປະມານ 2 ຊົ່ວໂມງເດີ. ຢ່າຊ້າຂ້ອຍເດີ ເພາະວ່າຂ້ອຍຂາສັ້ນ ຍ່າງ ຄ່ອຍຍ່າງໄປຫັ້ນນະ. ມາເດີ ມາຍ່າງນຳກັນພີ່ນ້ອງ.